ສະບາຍດີທຸກຄົນ, ຍິນດີເຂົ້າສູ່ຊ່ອງບ່າວແກ້ວຜູ້ບ້ານປ່າເນາະ. ມື້ນີ້ ຕອນເຊົ້າມື້ນີ້ບ່າວແກ້ວກະມາເລາະເບິ່ງປ່າເນາະ ພີ່ນ້ອງ, ທີ່ດິນທີ່ເຂົາເຈົ້າຈູດໄວ້ແລ້ວເນາະ, ທີ່ວ່າເລາະເບິ່ງແບບມີຕົ້ນໄມ້ຫຼາຍໆເນາະພີ່ນ້ອງ, ແຕ່ວ່າທາງຟືນມັນແປນເນາະ ເຂົາເຈົ້າຈູດແລ້ວເນາະ, ແຕ່ວ່າໄມ້ຍັງມີເນາະ ຕົ້ນທີ່ຢືນເນາະພີ່ນ້ອງ. ເບິ່ງໄມ້ແບບບັນຍາກາດດີເນາະ ທີ່ຢູ່ເມືອງຊົນເນາະພີ່ນ້ອງ, ບ້ານຫຼັກເຫຼັກ ໃກ້ຄ້າຍອັນ 402 ເນາະພີ່ນ້ອງ. ແຕ່ວ່າບ່າວແກ້ວກໍຊິມາເລາະເບິ່ງເນາະ ເປັນບັນຍາກາດດີເນາະ ຕອນເຊົ້າມື້ນີ້ເນາະພີ່ນ້ອງ. ເອົາ ຕິດຕາມເບິ່ງນຳກັນເນາະພີ່ນ້ອງ ແບບຄລິບຍາວໆກັນເລີຍ. ອັນນີ້ກະແມ່ນປ່າເນາະ ມັນເປັນປ່າເປັນໂຄກເນາະພີ່ນ້ອງ, ແຕ່ວ່າດິນກະຈະຊິບໍ່ງາມເນາະພີ່ນ້ອງ, ກໍຄືເຫັນນັ້ນແຫຼະ ດິນ ເລື່ອງພຽງມັນພຽງ ແຕ່ວ່າຄັນເລື່ອງເຮັດຜົນລະປູກມັນບໍ່ຢາກງາມປານໃດເນາະພີ່ນ້ອງ, ມັນເປັນດິນໂຄກເນາະ. ແຕ່ວ່າຕົ້ນໄມ້ມັນຫຼາຍເນາະພີ່ນ້ອງ, ໄມ້ແບບຕົ້ນໄມ້ກຸ້ງບໍ່ ອີ່ຫຍັງນີ້ ປະເພດເຫັດຫຼັກຂົ້ວອີ່ຫຍັງ ຍັງຫຼາຍຢູ່ພີ່ນ້ອງ. ແຕ່ວ່າບັນຍາກາດຍາມເຊົ້າໆເນາະພີ່ນ້ອງ, ລົມພັດວອຍໆ, ແຕ່ວ່າບ່າວແກ້ວກໍຊິພາເລາະເບິ່ງເລັກໆນ້ອຍໆເນາະພີ່ນ້ອງ, ແຕ່ວ່າບໍ່ມີວຽກເນາະພີ່ນ້ອງ ກໍເລີຍໄປເລາະຕາມປ່ານີ້ແຫຼະ ຣີວິວໃຫ້ທຸກຄົນເບິ່ງນີ້ແຫຼະພີ່ນ້ອງເອີຍ. ແຕ່ວ່າບ່າວແກ້ວກະມີໂອກາດເນາະ ທີ່ເລາະເບິ່ງເລັກໆນ້ອຍໆ. ເນາະພີ່ນ້ອງ, ອັນນີ້ຄືຕົ້ນໄມ້ຈິກ ໄມ້ຈິກໃຫຍ່ເນາະພີ່ນ້ອງ, ນີ້ຕົ້ນໄມ້ຈິກໃຫຍ່ ແຕ່ວ່າຕົ້ນໄມ້ຈິກເຮັດເສົາເຮືອນກໍໄດ້ເນາະພີ່ນ້ອງ, ຫຼັກຮົ້ວກໍໄດ້, ຖືວ່າເສົາເຮືອນນະແຮງຄັກເນາະພີ່ນ້ອງ, ມັນເປັນແກ່ນດີເນາະ ຄັນລຳໃຫຍ່ເນາະພີ່ນ້ອງ. ແຕ່ວ່າຕິດຕາມເບິ່ງຫຼາຍຄົນ ເຂົາເຈົ້າກໍເຮັດຄືກັນເນາະພີ່ນ້ອງ, ແຕ່ວ່າຕົ້ນຈິກ ຄັນມີໄມ້ຮັງ ໄມ້ຮັງເຮັດໄດ້. ອັນນີ້ຄືຫົວໂພນເນາະພີ່ນ້ອງ ທີ່ເຂົາເຈົ້າມາຂຸດ ຫົວໂພນ ເຂົາເຈົ້າມາຂຸດອັນຮອຍເນາະພີ່ນ້ອງ ຫຼືວ່າຮອຍເຮືອ ຮອຍເຮືອເນາະພີ່ນ້ອງ, ເຂົາເຈົ້າມາຂຸດເອົາ. ອັນນີ້ຈັ່ງແມ່ນໄມ້ຫຍັງ ຕົ້ນໄມ້ຫຍັງ ບ່າວແກ້ວກໍບໍ່ຮູ້ເນາະ, ຢາກຄືຕົ້ນໄມ້ສະດາເນາະພີ່ນ້ອງ, ແຕ່ວ່າບ່າວແກ້ວບໍ່ຮູ້ເນາະ ພາສາເປັນຫຍັງ ເຂົາຮ້ອງຕົ້ນໄມ້ຫຍັງເນາະ. ນີ້ເປັນທຳມະຊາດ. ນີ້ກໍຄືຕົ້ນໄມ້ຫວ້າເນາະ, ຕົ້ນໄມ້ຫວ້າ ນີ້ຕົ້ນໃຫຍ່ເນາະ, ຕົ້ນໄມ້ຫວ້າເນາະ ໃຫຍ່ເນາະພີ່ນ້ອງ. ອັນນີ້ເບິ່ງ ຕົ້ນຫວ້າ ຕົ້ນໄມ້ໃຫຍ່. ມັນຈະອ້ອມແອ້ມ ມ່ວນເນາະພີ່ນ້ອງ. ບ່າວແກ້ວກໍພາພີ່ນ້ອງໆໃຫ້ຕິດຕາມຊົມຄລິບບ່າວແກ້ວ, ກໍຢ່າລືມກົດໄລ ກົດແຊ ກົດຊັບສະໄຄຣບ໌ໃຫ້ບ່າວແກ້ວແດ່ ເພື່ອມີກຳລັງໃຈເຮັດຄລິບແບບຕໍ່ໆໄປຫັ້ນນະ. ເປັນປ່າ. ເປັນປ່າ. ອັນນີ້ຄືຕົ້ນໄມ້ຈິກຄືກັນເນາະພີ່ນ້ອງ. ເຂົາເຈົ້າຖາກເອົາ ເຈົ້າຖາກແລ້ວມັນເປັນຢາງເນາະພີ່ນ້ອງ ມັນອອກມາເປັນຢາງ ມັນເປັນຢາງຄືຂີ້ສີເນາະ ອັນນີ້ຂີ້ສີ. ຄັນມັນແບບມັນອອກເປັນຢາງຫຼາຍໆ ແລ້ວກະເຂົາເຈົ້າຈະໄປເກັບເນາະ ໄປເກັບໄປເອົາ ແລ້ວເປັນອັນ ເຂົາເຈົ້າຮ້ອງວ່າຂີ້ສີເນາະ ເອົາໄປດັງໄຟເນາະ ເວລາຫັ້ນນະ ຈູດອັນເນາະ ແບບຈູດມັນຕິດງ່າຍເດ້ ຢາກຄືນ້ຳມັນ ມັນເປັນໄມ້ ຄືໄມ້ແປກເນາະພີ່ນ້ອງ ແຕ່ວ່າແກ່ນໄມ້ແປກ ອັນນີ້ບໍ່ແມ່ນແກ່ນໄມ້ແປກ ເພາະວ່າຂີ້ສີເນາະ ເອົາໄປຈູດ ເອົາໄປຕິດອັນກໍໄດ້ ແບບເຂົາເຈົ້າມັກເຮັດເຮືອບໍຫຍັງນີ້ແຫຼະ ແລ້ວກໍໄດ້ເນາະ ເຂົາເອົາຂີ້ສີນີ້ແຫຼະໄປຈອດເຮືອຫຍັງ ໄປຕິດ ເພື່ອມັນຕິດກວ່າຢາງກາວອີກເນາະພີ່ນ້ອງ. ນີ້ ຄັກເນາະພີ່ນ້ອງ. ອັນນີ້ຕົ້ນໄມ້ເມືອດເນາະພີ່ນ້ອງ ຕົ້ນໄມ້ເມືອດ ຕົ້ນໄມ້ເມືອດ ຖືວ່າຕົ້ນນ້ອຍເນາະພີ່ນ້ອງ ຕົ້ນໄມ້ເມືອດ ນີ້ຫຼາຍເນາະ ຕົ້ນໄມ້ນະ ຄັນເຂົາເຈົ້າຍັງບໍ່ທັນຕັດຄືແຕ່ກ່ອນ ໂອ້ ແຮ່ງເຕັມປ່າ ໄມ້ຫຍັງຫຼາຍ. ເອົາ ທຸກຄົນ ຄລິບບ່າວແກ້ວກະຣີວິວໃຫ້ພີ່ໆນ້ອງໆເບິ່ງ ມີແຕ່ເທົ່ານີ້ແຫຼະເນາະ ຖືວ່າບ່າວແກ້ວກະຊິກັບເມືອບ່ອນຢູ່ບ່ອນນອນເນາະ ກັບເມືອບ້ານເນາະພີ່ນ້ອງ ຖືວ່າບ່າວແກ້ວກະກຳລັງຊິກັບເມືອເນາະ. ກະຢ່າລືມຮັບຊົມຄລິບນີ້ເນາະ ແຕ່ວ່າຢ່າລືມກົດໄລກົດແຊເນາະພີ່ນ້ອງ ເພື່ອກຳລັງໃຈແດ່ເນາະ. ຂອບໃຈເນາະພີ່ນ້ອງ ທີ່ຮັບຊົມຄລິບບ່າວແກ້ວເນາະ ໃຫ້ມີສຸຂະພາບເຂັ້ມແຂງເນາະ ຈະເລີນຮຸ່ງເຮືອງເນາະພີ່ນ້ອງ ໃຫ້ຖືກເລກສອງໂຕຫາຫົກໂຕເນາະພີ່ນ້ອງ.